ສະບາຍດີ ສະບາຍດີທຸກຄົນ. ມື້ນີ້ຂ້ອຍຊິມາສອນເອົາ ອີ່ຫຍັງເກາະ ເງິນຊື້ເລກເນາະ ໂດຍແອັບລາວໄອເຕັກເນາະ ແບບຟຣີໆເນາະ. ນີ້ ແອັບລາວໄອເຕັກ. ໂອເຄ ພຽງແຕ່ເຮົາມີອັນເບີໂທເຮົາເນາະ. ອັນນີ້ມັນຈະບໍ່ໄດ້ແບບວ່າ ມັນບໍ່ແມ່ນເງິນອັນນັ້ນເຂົ້າໃນບັນຊີເນາະ ແຕ່ວ່າມັນເປັນເງິນຊື້ເລກຂອງເຮົາເອງຈາກເບີໂທ. ໂອເຄ ກ່ອນອື່ນກະໃຫ້ໄປທີ່ Play Store ນີ້ເນາະ. ນີ້ Play Store ໄອໂຟນກະ App Store ບໍ່ເຄີຍເນາະ ແຕ່ວ່າແອນດຣອຍກະໃນ Play Store ແລ້ວກະລອງກົດເຂົ້າໄປປຶບ ແລ້ວກະໄປທີ່ຄົ້ນຫາ ແລ້ວກະຄົ້ນຫາຄຳວ່າລາວໄອເຕັກ ແບບເດີ ລາວໄອເຕັກ ເອີຍ ແລ້ວກະຄົ້ນຫາເດ້ ນີ້ ຢູ່ນີ້ເນາະ ແອັບເນາະ. ນີ້ແອັບລາວໄອເຕັກປຶບ ກົດເຂົ້າໄປ ແລ້ວກະໃຜຍັງບໍ່ທັນໄດ້ດາວໂຫຼດ ກະໃຫ້ດາວໂຫຼດກ່ອນເນາະ. ໂອເຄ ພໍດາວໂຫຼດແລ້ວກະໃຫ້ກົດເປີດປຶບ ນີ້ ແລ້ວກະໃຫ້ໃສ່ເບີຂອງໃຜຂອງມັນເນາະ. ນີ້ ໃສ່ເບີຕົວເອງເນາະ. ໂອເຄ ຂໍອະນຸຍາດໃສ່ເບີຕົວເອງ ແລ້ວກະກົດເຂົ້າໄປຮັບ OTP ແລ້ວກະລະບົບໄດ້ສົ່ງ OTP ເຂົ້າເບີຂອງທ່ານແລ້ວ ກະລຸນາໃສ່ເລກທີ່ ນີ້ ໂອເຄ ແລ້ວກະຢືນຢັນເບີໂທ ແລ້ວກະນີ້ເນາະ ນີ້ຄະແນນຂອງທ່ານແມ່ນ 20000 ເນາະ. ໂອເຄ ແລ້ວກະເລກແນະນຳຂອງທ່ານແມ່ນ 78618825 ແລ້ວກະບ່ອນສ້າງລາຍໄດ້ ກົດເຂົ້າໄປ ແລ້ວກະປ້ອນເລກແນະນຳຂ້ອຍນີ້ ນີ້ 78618825 78618825 ແລ້ວກະກົດຕົກລົງນີ້ເນາະ ນີ້. ໂອເຄ ເຮົາຈະເຮັດຫຍັງກັບຄະແນນຂອງທ່ານນີ້ເນາະ. ນີ້ ເບິ່ງລາຍລະອຽດ ນີ້ 20000. ໂອເຄ ໄປທີ່ ແປັບເດີ ຄູ່ລະ 5000 ເນາະ ນີ້ເດ້ ເລກທີ່ເລືອກແມ່ນປາ 01 5000 ກີບ ແລ້ວກະ 41 5000 ກີບ ນີ້ລວມເປັນ 15 ກີບ ແລ້ວກົດໄປທີ່ຊຳລະນີ້ ຢູ່ລຸ່ມນີ້ເນາະ ປຶບ ກົດເຂົ້າໄປ. ຖ້າເຮົາມີຄະແນນຊຳລະເນາະ ນີ້ ຊຳລະດ້ວຍຄະແນນ ທ່ານມີ ນີ້ ມັນມີຫຼາຍຢູ່ BCL One ຫຼຸດທັນທີ 10% LVB ນີ້ ມັນຈະຫຼຸດ 10% ແລ້ວກະ LDB ກະຫຼຸດ 10% ແລ້ວກະ YooMoney ກະຫຼຸດ 10% ແຕ່ວ່າຂ້າພະເຈົ້າຊິອັນເຮັດດ້ວຍການຊຳລະຄະແນນເນາະ. ນີ້ ທ່ານມີ 20000 ຄະແນນ 20000 ຄະແນນກະຄືວ່າ 15 ກີບນີ້ເນາະ ນີ້ ແລ້ວກະກົດເຂົ້າໄປບ່ອນຊຳລະດ້ວຍຄະແນນ ແລ້ວກະກົດຊຳລະເງິນດ້ວຍຄະແນນປຶບ ກົດເຂົ້າໄປ. ໂອເຄ ແລ້ວກະກົດບ່ອນນີ້ເນາະ ນີ້ ເປີດອັນນີ້ແມ່ນນະ ເອີຍ ແປັບເດີ ກົດທາງຊ້າຍນີ້ເນາະ ແມ່ນ BCL One ໂຕທີສອງແມ່ນ SCD Easy ນີ້ເນາະ ແລ້ວກະກົດບ່ອນນີ້ ສະເພາະຄັ້ງນີ້ເນາະ. ໂອເຄ ໂອເຄ ການສອນຂອງຂ້ອຍກະເບິດພຽງເທົ່ານີ້ເນາະ. ນີ້ ຊື້ເລກໄດ້ແບບຟຣີໆ.